ນີ້ນັ່ງຢູ່ຂ້າງຫຼັງ ນັ່ງນີ້ ນັ້ນນີ້ແຫຼະ. ຄວາມໝາຍແບບຂີ່ລົດເຂົ້າມາ ເຮົາຂີ່ລົດເຂົ້າມາແລ້ວຢາກຮູ້ມັນເປັນຈັ່ງໃດ. ເຂົ້າມາກັບນີ້ ພະເອກນີ້ເດ້ ເຈົ້າກໍແອບແອບກັນ. ເອີຍ ຄືບໍ່ນຸ່ງນັ້ນເຫັນລູກຄອຍ ມາສີ່ຄົນ ເດັກນ້ອຍສອງຄົນ ຮູ້ສຶກວ່າແບບ ສະບາຍດີ. ຕອນນີ້ເຮົາມາຮອດຢູ່ອັນທົ່ງຫວາຍ ທົ່ງຫວາຍສະບາຍດີ ຮອດແລ້ວເນາະ. ອັນນີ້ ຕອນນີ້ເຮົາມາຮອດທົ່ງຫວາຍສະບາຍດີຣີສອດ. ນີ້ກໍຈະເປັນສະພາບພາຍໃນຂອງທົ່ງຫວາຍ ບັນຍາກາດແບບວ່າຮົ່ມເຢັນສົດຊື່ນ. ເຮົາກໍມາເຊົ່າຫ້ອງພັກ ຢູ່ນີ້ມັນຈະມີຫ້ອງພັກຫຼາຍຂະໜາດ. ອັນນີ້ກໍຈະເປັນໂຊນຂອງຫ້ອງພັກເນາະ. ທາງເຮົາກໍມາເຊົ່າຫ້ອງໜຶ່ງ ແຕ່ວ່າເພິ່ນວ່າ ຄືກໍລະນີທີ່ເຮົາບໍ່ມານອນຫ້ອງພັກກໍໄດ້ ແຕ່ເຮົາຫັ້ນມານອນ ແບບວ່າຖືເຕັນມາເອງ ພຽງມາເຊົ່າສະຖານທີ່ເພິ່ນກໍສາມາດມາໄດ້. ເຮົາໜ້າຈະມານອນພັກຢູ່ນີ້ປະມານຄືນໜຶ່ງ. ນີ້ກໍຊິເປັນແມ່ນ້ຳ ແມ່ນ້ຳເຢັນດີ. ຕອນນີ້ອາກາດກຳລັງ ຮູ້ສຶກວ່າກຳລັງເຢັນ ສາຍນ້ຳກຳລັງເຢັນດີ. ມີເຮືອໃຫ້ພາຍຫຼິ້ນ ດຽວມື້ອື່ນຊິລອງມາພາຍເຮືອຫຼິ້ນ. ຂອບເຂດຂອງທົ່ງຫວາຍສະບາຍດີ. ແຕ່ວ່າຝັ່ງນັ້ນຈະເປັນອັນທົ່ງຫວາຍໂຮມສະເຕ ຈະເປັນອີກເຈົ້າໜຶ່ງ ແຕ່ວ່າທາງນັ້ນໜ້າຈະຄົນຫຼາຍກວ່າ. ນີ້ຈະເປັນທົ່ງຫວາຍຂອງທາງຄົນລາວ ມັນຈະເປັນທາງຂອງທາງຄົນໄທບໍ? ເປັນຕາມທີ່ສອບຖາມເພິ່ນ. ເຮົາກໍມາຮອດຈຸດ ນ້ຳໄຫຼເຢັນ. ຈັກໜ້ອຍມື້ນີ້ເມນູຂອງເຮົາກໍຄືຊິແມ່ນອັນເຮັດຊີ້ນດາດກິນ ເພາະວ່າເຮົາກໍຊື້ຊີ້ນດາດ ຊື້ເບຍມາໜ້ອຍໜຶ່ງ ແລ້ວກໍຊິຊື້ທັງອາຫານຈາກທາງຮ້ານເພິ່ນຕື່ມ. ບັນຍາກາດດີບໍ່? ຮູ້ສຶກແບບ ຮູ້ສຶກຈັ່ງໃດ? ຮູ້ສຶກຢາກນອນ. ຢາກນອນຫວາ? ເອີຍ ບໍ່ຂຶ້ນມານອນພັກຜ່ອນກັນບໍ່? ແບບນ້ຳເຢັນດີເນາະ ເປັນມື້ອື່ນຊິພາຍເຮືອຫຼິ້ນເນາະ ພາຍເຮືອຊິວໆເນາະ ຈະມ່ວນເນາະ. ເປີດໄຟ ອັນນັ້ນເປີດໄວ້ບໍ່ນະ ໄຟດຽວ. ລອງເບິ່ງ ໄຟແສງສີ. ນີ້ກໍ ເຮົາກໍກຽມເບຍນ້ຳກ້ອນ ແລ້ວກໍຊື້ຜັກຊື້ຊີ້ນເຂົ້າມາກິນ. ຄືຊິໄດ້ສັ່ງອັນຊຸດຊີ້ນດາດ. ເປັບຊີກໍມີຢູ່ໃນລົດ. ຊຸດຊີ້ນດາດ. ນີ້ກັບເຂົ້າກ່ອນ ເອົາ ດຽວພໍ່ສັ່ງໃຫ້ດອກ ເອົາ. ເຈົ້າກໍຢາກໃຊ້ຄືກັນ ເຈົ້າກໍ ໃສ່ນ້ຳໄດ້ບໍ່? ລະວັງຂອງເພິ່ນຕົກເດ້. ເບິ່ງເດີ ເມື່ອກີ້ນີ້ເກືອບແມ່ນໄຂ່ແຕກ ເຈົ້າມືເຫຼັ້ນຈັດເອົາໄຂ່ໄວ້ຢູ່ລຸ່ມເລີຍ. ແມ່ນບໍ່? ຮະ? ບໍ່? ເອົາໃດ? ວາງແຜນເຊົ້າ ເຮົາຊິກິນເຊົ້າກັບຫຍັງ? ວາງແຜນເຊົ້າກ່ອນ. ວາງ ແຜນເຊົ້າມີອາຫານໃຫ້ສັ່ງຢູ່ ຄັນເຮົາຊິກິນ. ມີບໍ່? ເຂົ້າພົງເຂົ້າຜັດ. ເອີ ຕອນເຊົ້າບໍ່ຍາກ. ບໍ່ຊີຣຽສ. ເຂົ້າພົງເຂົ້າປຽກ. ດຽວນີ້ກໍເກາະຂຶ້ນ ດຽວນີ້ນະ ຟັງຕຶກໆໆ ເຈັບຂຶ້ນ ເຈັບຂຶ້ນ ແໜ່ງຂຶ້ນ ແໜ່ງຂຶ້ນເລີຍ. ຈັດໄດ້ບັດນີ້. ຫຼືວ່າເປັນກັບກິນກາເຟນີ້ບໍ່ຈັກ. ກາເຟຫັ້ນແຫຼະ. ເດີ ຕົກແລງມາແລ້ວກໍມາ. ອ້າວ ຍົກກ່ອນ. ສຳຜັດບັນຍາກາດຄັ້ງແລກ ໂຮມສະເຕມື້ນີ້. ເອີຍ ຄືບໍ່ນຸ່ງນັ້ນເຫັນລູກຄອຍ. ມາສີ່ຄົນ ເດັກນ້ອຍສອງຄົນ ຮູ້ສຶກວ່າແບບ ດົນດັນ ຮູ້ສຶກວ່າຄຸ້ມເດ້ມື້ນີ້. ຖ່າຍຮູບຊື່ໆ ດຽວນີ້ນະ ແລ້ວກະໃຫ້ເພິ່ນໄປປ່ຽນຊຸດນອນຕ່າງຫາກເດ້. ອ້າວ ຍົກ ຍົກ ກິນເຂົ້າແລ້ວ ນອນເດ້. ມານີ້ບໍ່ມີຫຍັງ ຈິບແຕ່ເບຍ. ນີ້ແລ້ວ ນີ້ເປັນນ້ຳໃນ ເດລິນກັບເຍັນ. ແລ້ວກະຖ້ານ້ຳຊຸບກັບຊີ້ນດາດ. ເປັນຈັ່ງໃດ ມາທ່ຽວນີ້ ຮູ້ສຶກຈັ່ງໃດ? ໂຕນັ້ນແຮງຊິຫ້ອງໃຫຍ່ເລີຍເນາະ. ມ່ວນແຫຼະເນາະ. ຫ້ອງໃຫຍ່ບໍ່ຄັກ. ຢາກຈະບອກວ່າມ່ວນ. ຄົນມາຫຼາຍແມ່ນໂຕນັ້ນເລີຍເນາະ. ໂຕນັ້ນມັນແບບ ມັນກະ ຂ້ອຍຄິດວ່າມັນຄ້າຍໆຄືກັນ ພຽງແຕ່ວ່າການຕົກແຕ່ງຂອງໃຜ. ນັ້ນນະ ເຮືອນນອນໂຕນີ້. ໂຕນີ້ຫວາ? ໂຕນີ້ໜ້າຈະແມ່ນຫ້ອງລວມເລີຍ. ໂຕທີ່ວ່າ ນີ້ເດ້ ໂຕທາງກາງ. ກາງແບບຫ້ອງໃຫຍ່ ແບບໃຜຈັດມາເປັນຂະບວນເນາະ. ພໍແຫຼະ ແນວຫວານນະລູກ. ອ່ະ ຈອກນີ້ໝົດ ຈອກສາມັກຄີ. ເອົາ ຍົກ ຍົກ ໝົດ ໝົດ ຈອກນີ້. ໃຫ້ເພິ່ນເລືອກເອົາໂລດ ຜູ້ລະອັນ ແຕ່ວ່າຜູ້ໜຶ່ງມາກໍຍັງຜູ້ໜຶ່ງ. ເອົາຫຍັງແຫຼະ? ໂຄໂຄລາ. ມາຫຼາຍກັບເບຍໄຊງ່ອນນັ້ນ. ເອີ ດົນໆເທື່ອ. ກິນບໍ່ຫຼາຍດອກ. ຢ່າໄປຂັດເຂົາເດ້. ມັນມີສົ້ມຜັກເດ້. ແມ່ນບໍ່? ແນວນັ້ນລົດຊາດມັນນະ. ເອົາຫຍັງລົງອີກບໍ່? ເອີ ຂ້ອຍຄິດລົງໃຫ້ຂ້ອຍ ບອກອັນນັ້ນມັນຫອຍໂຫຍນີ້. ສົ້ມຜັກເນາະ. ກິນເບິດເລີຍລູກ ໃນປາກນະ ກິນຫຼາຍໆເດ້ລູກ. ເອົານີ້ເອົາ. ຄືບໍ່ເອົາເຂົ້າໜຽວນະ ປ້ອນລູກ. ເຂົ້າໜຽວເລີຍ. ຈຸ່ມເອົາປາໝຶກ ເອົາຊີ້ນຂຶ້ນ ມັນຊິໄໝ້. ຊີ້ນລະກ່ອນ. ເອີ ກິນງ່າຍນີ້ ໃຜເວົ້າຟັງຄວາມ ບໍ່ເວົ້າ ຖ້າບໍ່ຟັງຄືວ່າ ແຕ່ລະອອກ. ເດີລູກເອີຍ ແມ່ເລີ່ມຊິເປັນວິນແລ້ວເດີລູກ. ອັນພັກຜ່ອນແດ່ ນັ່ງກິນເຂົ້າກ່ອນ. ວ່າເອົາລູກຢູ່ແບບຊີ້ແຫຼະ ອັນບອກວ່າຊິດາດແຕ່ງຽງ. ຍອມໄດ້. ເບິດ ອ່ະ ຍິ້ມໆ ຍິ້ມ ອ່ະ ຍົກໆ ເຢ້. ໂດມ ໂດມ ເຮົາສາມາດຄຣອບພາບໄດ້. ແກ້ວຜູ້ງາມເຮົາກໍເອົາລົງວິດີໂອ. ກະຊາ ກະຊາ. ຮະ? ເບົາໆຈ້າ. ຢູ່ໃສນີ້ ຢູ່ໃສ? ໂຮມສະເຕເນາະ. ທົ່ງຫວາຍ ທົ່ງຫວາຍເນາະ. ທົ່ງຫວາຍສະບາຍດີ. ທົ່ງຫວາຍສະບາຍດີ. ສະບາຍດີຍາມເຊົ້າ. ມື້ວານນີ້ນັ່ງກິນຮອດ 12 ໂມງ ເບິດເບຍປະມານແກັດໜຶ່ງ. ມື້ນີ້ເຮົາຕື່ນເຊົ້າແລ້ວ ມື້ນີ້ຊິພາກັນຍ່າງຫຼິ້ນນ້ຳ. ລົງພາຍເຮືອຫຼິ້ນ. ອາບແລ້ວຫວາ? ຊິອາບເລີຍຫວາ? ເຮືອຄືຢູ່ໄກເດີ. ຊອກພາຍເຮືອຫຼິ້ນ. ເບິ່ງຈັກວ່າແກະ ໄປແລ້ວ. ອ້ຍ ພາຍເຮືອ ເຮືອກໍບໍ່ໄປໃສ ນ້ຳໄຫຼແຮງ ພາຍຍາກໆໜ້ອຍໜຶ່ງ ເລາະພາຍ ເລາະຍ່າງຊົມ ຕົ້ນຫຍັງເນາະ? ອາກາດງຽບເຫງົາ. ບໍ່ແມ່ນເພິ່ນມານອນກາງເຕັນບໍ່ເນາະ? ຈຸດກາງເຕັນ ຫຼືວ່າເຕັນກາງປ່າໄວ້. ນີ້ກໍຫ້ວຍນ້ຳ ນ້ຳກໍໄຫຼດີ ແຕ່ບໍ່ຮູ້ວ່າຍາມຝົນໜັກໆ ນ້ຳຈະຖ້ວມບໍ່? ຖ້ວມຂຶ້ນມາຮອດເທິງພີ້ບໍ່? ເກັບພາບບັນຍາກາດຍາມເຊົ້າໃຫ້ເບິ່ງ. ມາແບບວ່າເໝົາໂຊນຢ່າງດຽວເລີຍ ເພາະວ່າບໍ່ມີແຂກ ໜ້າຈະແມ່ນມີແຕ່ແຂກທາງເຮົາຜູ້ດຽວ. ດອກໄມ້ນີ້ຄືງາມແທ້ວະ. ມັນເພິ່ນເອີ້ນຊື່ດອກຫຍັງ? ໃຜຄິດວ່າມາປາກຊ່ອງແລ້ວບໍ່ມີບ່ອນພັກນີ້ ຖືວ່າແນະນຳບ່ອນນີ້ ຖືວ່າໂອເຄ ແລະ ລາຄາກະບໍ່ເຖິງຂັ້ນວ່າແພງຫຼາຍ. ເໝາະກັບຄອບຄົວ ຫຼື ສາຍແຄມປິ້ງ ທີ່ແບບວ່າຕ້ອງການເອົາເຕັນມາກາງນອນເອງບໍກະໄດ້ ຫຼື ສາມາດເຊົ່າເຕັນນຳເພິ່ນກະໄດ້ ຫຼື ຊິເຊົ່າເປັນເຮືອນເປັນຣີສອດນີ້ຢູ່ກະໄດ້ ເພິ່ນມີຫຼາກຫຼາຍໃຫ້ເລືອກຢູ່. ໂອເຄ.